ສະບາຍດີເດີແມ່ຍ່າ ຖາມແດ່ ມາຢູ່ພີ້ມາເຮັດສວນບໍ່? ຢູ່ດົນແລ້ວບໍ່? ອໍ ໄດ້ແລ້ວບໍ່ ເປັນປີມາຢູ່ພີ້? ປູກມັນບໍ່ຢູ່ນີ້ນີ້? ເອີ 4 ປີ 4 ປີແລ້ວ. ໂອ້ 4 ປີແລ້ວເນາະ. ປົກກະຕິນະກະນອນກິນຢູ່ນີ້ເລີຍບໍ່? ບໍ່ໄດ້ເມືອບ້ານບໍ່? ບໍ່ຄືກັນ. ໂອ້ ບາງທີກໍໄດ້ເມືອເນາະ. ເມືອດຳນາ. ໂອ້ ດຳນາ. ໂອ້ ເຮັດນາບໍ່? ໄດ້ຫວ່ານກ້າແລ້ວບໍ່ປີນີ້ນີ້? ຫວ່ານກ້າແລ້ວ. ໂອ້ ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເນາະ ເຂົາຢູ່ນີ້ເຂົາອັນນີ້ດຳລົງຊີວິດ ໃຊ້ຊີວິດເນາະ ແບບຊົນນະບົດບ້ານເຮົາແຫຼະ ເຂົາເຮັດໄຮ່ເຮັດສວນນີ້ແຫຼະ ປູກເຂົ້າປູກມັນແຫຼະພີ່ນ້ອງເນາະ. ໂອ້ ສົງໄສອັນນີ້ກໍເປັນອັນນີ້ຮ້ານເດ້ນີ້ ຮ້ານເຂົາຂາຍໝາກໄມ້ນີ້ແຫຼະເນາະ. ໂອ້ຍ ຄັກໆ ພາບບັນຍາກາດພີ່ນ້ອງເອີຍເນາະ. ນີ້ ເອົາ ກາບສະບາຍດີພີ່ນ້ອງເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າພາຍໃນ ແລະ ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຊົນນະບົດລາວເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວຊີກະໄດ້ພາພີ່ພານ້ອງເນາະ ເປັນມື້ທີສອງພີ່ນ້ອງ ເປັນມື້ທີສອງເນາະ ຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມແຖວອັນນີ້ເຂດພູຫຼັກ 9 ເນາະ. ແຕ່ວ່າສ່ວນຫຼາຍນີ້ FC ຝັ່ງໄທເນາະ ເຂົາອັນນີ້ຖາມບ່າວຊີວ່າເນາະ ພູອັນນີ້ພູເກົ້າຫຼັກ ແຕ່ວ່າເຂົາເຈົ້າທາງນີ້ມັກເອີ້ນວ່າພູຫຼັກ 9 ເດີພີ່ນ້ອງ. ດຽວເຮົາໄປຊົມໄປຕິດຕາມໄປເບິ່ງນຳກັນພີ່ນ້ອງ. ດຽວບ່າວຊີກະຊິໄດ້ອັບເດດເປັນມື້ທີສອງພີ່ນ້ອງເນາະ. ມາ ໄປພີ່ນ້ອງ ໄປຮັບໄປຊົມໄປເບິ່ງນຳກັນເນາະ ວ່າເຂດຊົນນະບົດທາງນີ້ເນາະ. ນີ້ມັນເປັນອັນນີ້ເຮືອນກະຕູບນ້ອຍໆເນາະ ເຂົານຳໃຊ້ຊີວິດ 3 ປີແລ້ວຢູ່ນີ້ພີ່ນ້ອງເນາະ 3 ປີແລ້ວເນາະ. ເຂດອັນນີ້ ເຂດເມືອງພູວົງເຮົານີ້ແຫຼະ ແຂວງອັດຕະປືນີ້ແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະມື້ນີ້ກະບ່າວຊີກະຊິໄດ້ອັບເດດເປັນຄລິບທີສອງເນາະ ກະຄືນີ້ເຂດແຖວພູຫຼັກ 9 ພີ່ນ້ອງເນາະ. ນີ້ ດຽວເຮົາໄປຕິດຕາມໄປຮັບໄປຊົມໄປເບິ່ງນຳກັນພີ່ນ້ອງເນາະ. ດຽວບ່າວຊີກະຊິໄດ້ເລາະຖ່າຍອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ພາບບັນຍາກາດຕອນອັນນີ້ພີ່ນ້ອງ ຕອນເຊົ້າໆເນາະ ບັນຍາກາດນີ້ແບບວ່າຝົນຟ້າອາກາດຝົນຕົກພີ່ນ້ອງນີ້ເນາະ. ສ່ວນຫຼາຍນີ້ກະເຂົາເຈົ້າເນາະ ມາຢູ່ນີ້ກະ 3 ປີແລ້ວເນາະ ໃຊ້ຊີວິດແບບບ້ານໆ ພີ່ນ້ອງເອີຍເນາະ. ມັນເປັນແບບໝູ່ບ້ານເລີຍພີ່ນ້ອງ. ດຽວບ່າວຊີກະຊິໄດ້ອັບເດດເນາະ ເພາະວ່າໝ່ອງນີ້ກະອັນນີ້ມີສາມຈຸດເນາະ ເຂົາເຈົ້າອັນນີ້ປຸກເຮືອນເນາະ ຕິດກັນເລີຍ ມີແຕ່ເຮືອນຫຼັງນ້ອຍໆເນາະ ເຮືອນກະຕູບຫຼັງນ້ອຍໆ ພີ່ນ້ອງເນາະ. ຕໍ່ໄປນີ້ມັນຊິເປັນໝູ່ບ້ານແລ້ວເທື່ອນີ້ເນາະ ແຖວພູຫຼັກ 9 ເນາະ. ບາງຄົນກະວ່າພູເກົ້າຫຼັກເນາະ ແຕ່ສ່ວນຫຼາຍເຂົາເຈົ້າກະມັກເອີ້ນພູຫຼັກ 9 ເນາະ ພີ່ນ້ອງເອີຍເນາະ. ນີ້ເປັນອັນນີ້ເສັ້ນທາງເນາະ ເຂື່ອນໄຟຟ້ານ້ຳກົງ 2 ແລະ ນ້ຳກົງ 3 ເຂົາເຈົ້າມາເຮັດເນາະ. ແຕ່ກີ້ແຕ່ກ່ອນມັນບໍ່ເປັນທາງຍ່າງແນວນີ້ພີ່ນ້ອງເນາະ ມັນເປັນທາງດິນແດງ ທາງອັນນີ້ລົດຫວຽດກັບລົດຈີນນັ້ນແຫຼະເນາະ. ນີ້ແຫຼະພີ່ນ້ອງເນາະ ເຂົາຢູ່ນີ້ເຂົາອັນນີ້ດຳລົງຊີວິດ ໃຊ້ຊີວິດເນາະ ແບບຊົນນະບົດບ້ານເຮົາແຫຼະ ເຂົາເຮັດໄຮ່ເຮັດສວນນີ້ແຫຼະ ປູກເຂົ້າປູກມັນແຫຼະພີ່ນ້ອງເນາະ. ກະຕໍ່ໄປນີ້ກະຊິເປັນອັນນີ້ໝູ່ບ້ານແຫຼະພີ່ນ້ອງເນາະ ເພາະວ່າເຂົາເຈົ້າຢູ່ນີ້ຫຼາຍແລ້ວ ຫຼາຍປີແລ້ວເນາະ 3-4 ປີແລ້ວ ເຂົາມາຢູ່ນີ້ພີ່ນ້ອງເນາະ. ແຕ່ກີ້ແຕ່ກ່ອນມັນເປັນປ່າເປັນດົງແຖວນີ້ ພໍດີມີເນາະ ບໍລິສັດອັນນີ້ເຂື່ອນໄຟຟ້າເນາະ ນ້ຳກົງ 2 ນ້ຳກົງ 3 ເຂົາເຈົ້າມາເຮັດທາງເນາະ ເປັນທາງຍ່າງ ທາງອັນນີ້ຂຶ້ນບ້ານລະມອງເນາະ ເປັນທາງສົມບູນແບບ ສົມບູນແບບແລ້ວດຽວນີ້ພີ່ນ້ອງເນາະ. ນີ້ ໂອ້ ຝົນຟ້າຮ້ອງຫຶມໆຢູ່ເນາະ ຝົນຕົກໄດ໋ມື້ນີ້ພີ່ນ້ອງເອີຍ. ນີ້ ໂອ້ ເຫັນບໍ່ພີ່ນ້ອງເນາະ ເຂົາປຸກເຮືອນຫຼັງໃໝ່ຢູ່ນີ້ເນາະ. ແຕ່ອັນນີ້ປີກາຍບ່າວຊີກະໄດ້ອັນນີ້ແວະໆທາງພີ້ເນາະ ເຫັນວ່າອັນນີ້ມີເຮືອນກະຕູບເນາະ ແຕ່ວ່າດຽວນີ້ເຂົາ ປູກອັນນີ້ ໄດ້ປູກເຮືອນຫຼັງໃໝ່ເນາະ. ໂອ້ ຄວາມມັນງາມພີ່ນ້ອງ ພາບບັນຍາກາດເນາະ ເຂດຊົນນະບົດພໍ່ເຮົາເຮົານີ້ແຫຼະພີ່ນ້ອງ. ວ່າພາບຄວາມງາມເນາະ ມີຢູ່ ເຂົາເຈົ້າຢູ່ເນາະ. ສ່ວນຫຼາຍນີ້ເຂົາອັນນີ້ປູກມັນກັບປູກເຂົ້ານີ້ແຫຼະພີ່ນ້ອງເອີຍ. ເດ້ ພາບເບື້ອງນັ້ນເນາະ ກະອັນນີ້ ເຮືອນກະສາມຫຼັງຄາເຮືອນຢູ່ເນາະ ຕິດກັນເລີຍເນາະ ກັບໝ່ອງນີ້ນີ້. ໂອ້ ສະບາຍ ສະບາຍເນາະ. ໂອ້ ດຽວກະຊິໄດ້ໄປຖາມແມ່ເນາະ. ໂອ້ ຄະລຳບໍ? ໂອ້ ໂດຍ ຄະລຳເນາະ ເພາະວ່າເຂົາເຈົ້າເຮັດຮີດ ມັນ ເຮົາເຂົ້າບໍ່ໄດ້ເນາະ ເຮັດຮີດເຮັດຄອງ ຕາມຮີດຄອງປະເພນີເຮົານີ້ແຫຼະເນາະ ເຮົາເຂົ້າໄປບໍ່ໄດ້ເນາະ. ນີ້ ດຽວກະຊິໄດ້ໄປລອງຖາມເຂົາເຈົ້າຢູ່ນີ້ເນາະ ມີຄົນຢູ່ຫຼືບໍ່ນີ້. ບ່າວສີກະມາພີ້ເນາະ ບໍ່ມີຄົນຢູ່ເນາະ ຈັກຊິຖາມຜູ້ໃດເດ້ເນາະ ເພາະວ່າເຮືອນກະຕູບຫຼັງນັ້ນເນາະ ເຂົາເຈົ້າເຮັດຮີດເນາະ ເລີຍບ່າວສີເຂົ້າບໍ່ໄດ້ເນາະ ມັນຄະລຳພີ່ນ້ອງເນາະ ເພາະວ່າອັນນີ້ເຂົາເຈົ້າເຮັດຮີດໃໝ່ໆ ຮີດປະເພນີພວກເຮົານີ້ແຫຼະພີ່ນ້ອງເນາະ. ໄປ ດຽວບ່າວສີກະຊິໄດ້ພາເນາະ ພີ່ນ້ອງໄປຊົມ ໄປເບິ່ງເນາະ ພາບບັນຍາກາດ ແລ້ວກະເປັນອັນນີ້ເຂດຊົນນະບົດເນາະ ວິຖີຊີວິດເຂົາເຈົ້າທາງນີ້ເນາະ. ມີແຕ່ເຂົາປູກມັນເນາະ ແຖວນີ້ເນາະ. ໂອ້ ປູກມັນກັບປູກເຂົ້ານີ້ແຫຼະ. ເບິ່ງເອົານີ້ ໂອ້ ເບິ່ງນີ້ເນາະ ເປັນເຮັກຕາແລ້ວໄດ໋ນີ້. ມັນນີ້ຄົງມັນງາມພີ່ນ້ອງເອີຍ ພຸ້ນນະ. ໂອ້ ຝົນຕົກຢູ່ພີ່ນ້ອງເອີຍເນາະ ແຕ່ວ່າຕົກບໍ່ແຮງເນາະ. ເຂດນີ້ນະ ອັນນີ້ເນາະ ເຂດທາງນີ້ຍັງເປັນປ່າເປັນດົງຢູ່ເດ້ພີ່ນ້ອງເນາະ. ບ່າວສີກະນີ້ ກະໝ່ອງນີ້ອີກເປັນໜຶ່ງຈຸດອີກເນາະ ເຂົາເຈົ້າປູກເຮືອນເນາະ ຕິດກັນເລີຍພີ່ນ້ອງເອີຍເນາະ. ເຮືອນກະຕູບຫຼັງນ້ອຍໆ ພີ່ນ້ອງ ນີ້ ບໍ່ຄ່ອຍມີຄົນຢູ່ເນາະ ຫຼືວ່າເຂົາອັນນີ້ ໄປໄຮ່ໄປສວນບໍ່ຈັກນີ້ ຄືບໍ່ມີຄົນຢູ່. ມີເດີ່ນເຕະຕໍ່ອີກເດ້ນີ້ເນາະ. ຕໍ່ໄປນີ້ຊິເປັນອັນນີ້ໝູ່ບ້ານແຫຼະ ເຂດແຖວນີ້ນີ້. ພວກມັນຄັກພີ່ນ້ອງເນາະ ເຂົາຢູ່ນີ້ກະຫຼາຍປີແລ້ວເນາະ. ໂອ້ ຝົນຕົກຢູ່. ເນາະ ເຮືອນຫຼັງນີ້ກະບໍ່ມີຄົນຢູ່ພີ່ນ້ອງເອີຍ ບໍ່ມີຄົນຢູ່ເນາະ ບໍ່ຄ່ອຍມີ. ໂອ້ ສົງໄສອັນນີ້ກະເປັນອັນນີ້ຮ້ານເດ້ນີ້ ຮ້ານເຂົາຂາຍໝາກໄມ້ນີ້ແຫຼະເນາະ. ເວລາເຂົາເຈົ້າທ່ຽວໄປທ່ຽວມາເນາະ ເຂົາກະໄດ້ຊື້ເນາະ ນີ້ ແຕ່ວ່າຍັງບໍ່ທັນຮອດລະດູອັນນີ້ ຮອດລະດູແລ້ງແລ້ວເຂົາຈັ່ງໄດ້ເນາະ ມັນມີໝາກໄມ້ ເຂົາໄດ້ຂາຍເນາະ. ຮອດອັນນີ້ແຫຼະ ເດືອນ 11 12 ນີ້ກະມີແລ້ວເດ້. ພຸ້ນ ພາບເບື້ອງໜ້າພີ່ນ້ອງ ກະຍັງເປັນສວນ ເຂົາເຈົ້າປູກເຂົ້າ ແລະ ປູກມັນຢູ່ນີ້ເນາະ ມີຢູ່ຄົນຢູ່ນີ້. ໂອ້ຍ ຄັກໆ ພາບບັນຍາກາດພີ່ນ້ອງເນາະ ທາງເຂດຊົນນະບົດພວກເຮົານີ້ແຫຼະພີ່ນ້ອງ. ບ່າວສີກະໄດ້ເລາະອັນນີ້ເນາະ ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ດຽວບ່າວສີກະຊິໄດ້ໄປເລາະອັບເດດຢູ່ພາກໜ້າເນາະ. ມີຢູ່ເນາະ ຄົນອັນນີ້ທ່ຽວໄປທ່ຽວມານີ້. ໂອ້ ໝ່ອງນີ້ສົງໄສເຂົາເຈົ້ານີ້ແຫຼະນີ້ ເຂົາຊິໄດ້ເທໝ່ອງນີ້ແຫຼະນີ້ ເພາະວ່າອັນນີ້ພີ່ນ້ອງເນາະ ຢູ່ພຸ້ນເຂົາກະໄດ້ເທສອງບ່ອນເນາະ ບ່ອນຫ້ວຍແຫຼະ ເຂົາຊິເຮັດອັນນີ້ ເຂົາໃສ່ບຸຍ ແລ້ວກະກັນເຈື່ອນເນາະ ເທກັນເຈື່ອນນີ້ແຫຼະ. ປາດໂທ້ ເບິ່ງເອົາພູເຂົາເນາະ ມີແຕ່ເມກເລີຍ ວ່າຝົນຕົກເດ້. ບາງຢ່າງນີ້ຝົນຕົກແຮງຢູ່ ແຕ່ວ່າດຽວນີ້ກະຄ່ອຍລົງແລ້ວເນາະ ຝົນຕົກທຳມະດາແລ້ວດຽວນີ້ນີ້. ເຂດອັນນີ້ພີ່ນ້ອງເອີຍເດີ ເຂດພູຫຼັກ 9 ແຖວນີ້ນີ້ ທາງນີ້ຄັນເຮົາມາໄປທາງຊື່ແລ້ວມັນຮອດອັນນີ້ ບ້ານລະມອງເນາະ. ຄືຄລິບກ່ອນນີ້ ບ່າວຊີກະໄດ້ອັບເດດແຖວອັນນີ້ ແຖວພູອາຢາກເນາະ ແລ້ວກະອັນນີ້ເຂດແຖວພູຫຼັກ 9 ນີ້ແຫຼະ ເປັນມື້ທີສອງມື້ນີ້ພີ່ນ້ອງເອີຍ. ບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ພາບບັນຍາກາດທຳມະຊາດຢູ່ບ້ານນອກບ້ານນາ. ສ່ວນຫຼາຍນີ້ ແຖວເມືອງພູວົງເຮົານີ້ມີແຕ່ເຂດຊົນນະບົດຫຼາຍທີ່ສຸດພີ່ນ້ອງ ໄກຈາກອັນນີ້ເນາະ ໃນເມືອງ ໄລ່ມາແຕ່ພູວົງນີ້ກະມາພີ້ນີ້ກະໄກເຕີບແຫຼະພີ່ນ້ອງ 30 ຫຼັກແຫຼະ. ໂອ້ ພາບສວຍງາມພີ່ນ້ອງເອີຍເນາະ ຍາມລະດູຝົນນີ້ກະໃບໄມ້ນີ້ຂຽວສວຍງາມພີ່ນ້ອງເອີຍເນາະ. ນີ້ ລະດູແລ້ງນີ້ກະຍັງງາມຢູ່ພີ່ນ້ອງເອີຍ ແຖວນີ້ເນາະ ເພາະວ່າຍັງມີປ່າໄມ້ນີ້ຫຼາຍ ທາງອັນນີ້ ສປປ ລາວເຮົານີ້ແຫຼະ ຍັງເປັນປ່າເປັນດົງເນາະ. ຕໍ່ໄປນີ້ຊິເປັນອັນນີ້ແຫຼະ ໝູ່ບ້ານແຫຼະ ແຖວນີ້ນີ້ ເພາະວ່າບ່າວຊີກະຂຶ້ນມາແຕ່ອັນນີ້ເນາະ ແຕ່ເມືອງພູວົງນີ້ມາພີ້ ກະມີແຕ່ໄຮ່ແຕ່ສວນ ເຂົາເຈົ້າຢູ່ຕັ້ງເຮືອນແຖວອັນນີ້ແຄມທາງເນາະ ຈົນມາຮອດພີ້ ຮອດບ້ານລະມອງເລີຍພີ່ນ້ອງເອີຍ. ໂອ້ ຄັກໆໆ ປູກມັນແຖວນີ້ ຄວາມມັນງາມນີ້. ແຕ່ກ່ອນຫັ້ນເຂົາເຈົ້າອັນນີ້ໄດ້ມາທາງໄຮ່ແຖວນີ້ນີ້ ເຂົາປູກເຂົ້າເດ້ ພໍດີມັນອັນນີ້ມີ ເຂົາຊື້ມັນເນາະ ພໍດີມັນມີລາຄາ ກໍເລີຍເຂົາໄດ້ປູກມັນແດ່ ປູກເຂົ້າປີນີ້ ປູກມັນກັບປູກເຂົ້ານີ້ແຫຼະ. ນີ້ຢູ່ນີ້ກະ ມັນຊິເປັນເຮືອນແຫຼະທີນີ້ເນາະ ເຂົາຢູ່ນີ້ຕະຫຼອດນີ້. ໂອ້ ຄັກໆໆ ພີ່ນ້ອງເອີຍ ສວຍງາມເນາະ. ຢູ່ພາບເບື້ອງໜ້າຍັງມີອີກເນາະ ເຮືອນອັນນີ້ເຂົາເຈົ້າປູກແບບ ເຂົາຕັ້ງແບບອັນນີ້ຕິດກັນເລີຍເດ້. ນີ້ໝ່ອງນີ້ນີ້ ຢູ່ນີ້ນີ້ກະເປັນຮ້ານເດ້ ຮ້ານຂາຍເຂົ້າໜົມເຂົ້າຕົ້ມເນາະ ແຕ່ວ່າດຽວນີ້ນີ້ບໍ່ເຫັນເນາະ. ນີ້ ຊ່ວງປີ 2024 24 ນີ້ແຫຼະ ບ່າວຊີກະມາເນາະ ມາອັນນີ້ແຫຼະ ມາຫາກິນທາງນີ້ ແຖວອັນນີ້ເຂດບ້ານລະມອງ ພໍດີເຫັນມີອັນນີ້ ເຂົາເຈົ້າໄດ້ຕັ້ງຮ້ານແຖວນີ້ເນາະ ບ່າວຊີກະໄດ້ຊື້ນ້ຳສົ້ມນ້ຳຫວານຢູ່ນີ້ເນາະ ມີເຂົ້າໜົມນີ້ແຫຼະ ເຂົາຂາຍເຂົ້າໜົມ ແລ້ວກະເຫຼົ້າຂາວເນາະ ຢາສູບນັ້ນແຫຼະ ເພາະວ່າອັນນີ້ເຂດທາງບ້ານເຮົາມັກສູບຢາເນາະ ຊົນນະບົດເຜົ່າເບຣົາ. ບ່າວຊີກະຊິໄດ້ໄປເລື້ອຍໆຮອດພຸ້ນເນາະ. ໂອ້ ໝ່ອງນີ້ກະມີອີກແລ້ວນີ້ ກະຕູບເນາະ ນີ້ ໂອ້ ຄັກຫຼາຍ ເຫັນແຕ່ຜູ້ເຖົ້າຜູ້ແກ່ເນາະ ຢູ່ນີ້ເນາະ ຜູ້ສາວນີ້ບໍ່ມີບໍ່ແຖວນີ້ນີ້. ໂທ້ ໂອ້ ເດັກນ້ອຍໄຫ້ເນາະ ໃສລະພໍ່ແມ່ລາວໄປໃສເລີຍບາດນີ້ ຄືບໍ່ມີຄົນຢູ່ເນາະ ເຫັນແຕ່ແມ່ຍ່ານີ້ ນີ້ ເຂົ້າໄປໄດ້ບໍ່ແມ່ຍ່າ? ໄດ້ບໍ່? ໂດຍ ດຽວຊິໄປອັນນີ້ເນາະ ຖາມແມ່ຍ່າກ່ອນເນາະ ວ່າເຂົາເຈົ້າຢູ່ນີ້ດຳລົງໃຊ້ຊີວິດແນວໃດເນາະ. ສະບາຍດີເດີແມ່ຍ່າ ຂໍຖາມແດ່ ມາຢູ່ພີ້ມາເຮັດສວນບໍ່? ຢູ່ດົນແລ້ວບໍ່? ດົນແລ້ວເນາະ. ໂອ້ ໄດ້ແລ້ວບໍ່ເປັນປີມາຢູ່ພີ້? ປູກມັນບໍ່ຢູ່ນີ້ນີ້? ເອີ 4 ປີ 4 ປີແລ້ວ. ໂອ້ 4 ປີແລ້ວເນາະ. ປົກກະຕິນະກະນອນກິນຢູ່ນີ້ເລີຍບໍ່? ບໍ່ໄດ້ເມືອບ້ານບໍ່? ເມືອຄືກັນ. ໂອ້ ບາງທີກໍໄດ້ເມືອເນາະ. ເມືອດຳນາ. ໂອ້ ດຳນາ. ໂອ້ ເຮັດນາບໍ່? ໄດ້ຫວ່ານກ້າແລ້ວບໍ່ປີນີ້ນີ້? ຫວ່ານກ້າແລ້ວ. ໂອ້ ໂດຍ ໂດຍ ໂດຍ. ປູກເຂົ້າໄຮ່ບໍ່ຢູ່ນີ້? ເຂົ້າໄຮ່. ປີນີ້ນີ້ໄດ້ປູກບໍ່? ປູກເຂົ້າໄຮ່. ປູກບໍ່? ໂອ້ ປູກຄືກັນເນາະ. ປູກຄືກັນ. ສ່ວນຫຼາຍອັນນີ້ ເຂດແຖວນີ້ມີແຕ່ອັນນີ້ບໍ່? ສວນແມ່ໃຫຍ່ບໍ່ແຖວນີ້ນີ້? ເອີ. ໂອ້ ມີແຕ່ມັນເນາະ ປູກມັນເນາະ. ໃສລະ ລູກຫຼານໄປໃສລະ? ຫັ້ນເດ້ ລູກຫຼານໄປຂຸດນາ ຂຸດນາ. ຢູ່ໃສ? ຢູ່ນາ. ໂອ້ ຢູ່ບ້ານພຸ້ນ. ເອີ ຢູ່ບ້ານ. ໂອ້ ມີແຕ່ແມ່ຍ່າຢູ່ນີ້. ເອີ. ເຝົ້າເປັດເຝົ້າໄກ່ເດ້ເນາະ. ເປັດ. ໂອ້ ມີເປັດມີໄກ່ເດ້. ຜູ້ໃດຢູ່ຫັ້ນນະ? ຫຼານບໍ່? ມີບໍ່ຄົນຢູ່ໃສ? ມີ. ຄືບໍ່ເຫັນເນາະ. ປາໂທ້ ພີ່ນ້ອງເອີຍ ນີ້ ເຂົາມາຢູ່ນີ້ນີ້ 4 ປີແລ້ວເນາະ. ຫຼາຍຄົນກໍມາຢູ່ພີ້ ເຂົາມາເຮັດໄຮ່ເຮັດສວນນີ້ແຫຼະ. ພຸ້ນນະ ມີແຕ່ເຂົ້າລ້ວນເນາະ ເຂົາປູກນີ້ ເຂົ້າໄຮ່. ເອົາ ແມ່ໃຫຍ່ເດີ ຊິໄປກ່ອນເດີ. ຂອບໃຈ ຂອບໃຈແມ່ໃຫຍ່. ດຽວອັນນີ້ພີ່ນ້ອງບ່າວຊີກະຊິໄດ້ໄປອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ພຸ້ນ ຍັງພາບເບື້ອງໜ້າກະຍັງມີອີກ ເຮືອນກະຕູບເຂົາເຈົ້າປູກເນາະ. ເຂົາມາຢູ່ພີ້ມາດຳລົງຊີວິດ ໃຊ້ຊີວິດເນາະ ເຮັດໄຮ່ເຮັດສວນນີ້ແຫຼະ ປູກເຂົ້າ ປູກມັນ ພໍແຕ່ແກ້ໄຂຄອບຄົວເນາະພີ່ນ້ອງເອີຍ. ໂອ້ ມີນ້ຳຫ້ວຍໄຫຼອີກເດ້ຫະ. ໂອ້ ຄັກໆໆ ເນາະ ຄັກພີ່ນ້ອງເອີຍ. ສ່ວນຫຼາຍນີ້ບໍ່ມີຄົນຢູ່ເນາະ ບໍ່ມີຄົນຢູ່ອັນນີ້ເຮືອນເນາະ. ເຂົາ ອັນນີ້ ຍາມນີ້ກະເສຍຫຍ້າມັນແດ່ ບາງຄົນກະປູກມັນເນາະ ບາງຄົນກະຍັງສັກເຂົ້າຢູ່ໃດ໋ ບໍ່ທັນແລ້ວໃດ໋ ພຸ້ນນະ. ໂອ້ ປາໂທ້ ມັນກວ້າງເນາະ ຕາ ເອີ ຄັກໆໆ ຢູ່ນີ້ເນາະ. ອັນນີ້ມັນເປັນເຂດພູຫຼັກເກົ້າພີ່ນ້ອງເອີຍ ບາງຄົນກະຮຽກວ່າພູເກົ້າຫຼັກເນາະ. ຄືພີ່ນ້ອງຝັ່ງໄທນີ້ກໍວ່າພູເກົ້າຫຼັກເນາະ ແຕ່ວ່າທາງບ້ານເຮົານີ້ກໍເອີ້ນວ່າພູຫຼັກເກົ້າເດີຄັບ ພູຫຼັກເກົ້າແຖວນີ້ເນາະ. ໄປອັນນີ້ຂຶ້ນຄອຍແລ້ວກໍຮອດອັນນີ້ເນາະ ພູຫຼັກເກົ້າ ແລ້ວກໍມີທາງສາມແຍກເນາະ ໄປອັນນີ້ນ້ຳກົງສາມເນາະ ເບື້ອງຊ້າຍນີ້ແຫຼະ ແລ້ວກໍໄປທາງອັນນີ້ທາງຂວານີ້ເປັນຮອດອັນນີ້ ຮອດນ້ຳກົງສອງເນາະ ແລ້ວກໍວິດອັນນີ້ ເຂັມເນາະ ຫ້ອງການເຂື່ອນໄຟຟ້ານ້ຳກົງສອງ ແລ້ວກະໄປອີກ ມີອີກໝູ່ບ້ານລະມອງເນາະ ເຂດຊົນນະບົດຫຼາຍແຖວນັ້ນເນາະ. ບ້ານລະມອງນີ້ກະໃກ້ຈາກອັນນີ້ຕົວເມືອງທີ່ສຸດພີ່ນ້ອງເອີຍ ໄລ່ມາ ອັນນີ້ບ່າວຊີກະໄລ່ມາແຕ່ພູຫຼັກເກົ້າໄປບ້ານລະມອງ ກະຮອດຫັ້ນກະປະມານ 20 ຫຼັກນີ້ແຫຼະ 20 ປາຍ 20 ກວ່າໆນີ້ແຫຼະພີ່ນ້ອງເອີຍ. ໝານີ້ເຫົ່າເລີຍເນາະ ບໍ່ມີຄົນຢູ່ເດ້ນີ້. ເນາະ ນີ້ໝາອັນນີ້ເນາະ ເຫັນເພິ່ນໄປຊື້ຫຍັງນີ້. ໂອ້ຍ ມີຮ້ານຂາຍເຄື່ອງບໍ່ແຖວນີ້? ຢູ່ເທິງພຸ້ນບໍ່? ໂອ້ ບ່ອນຄອຍຫັ້ນບໍ່? ໂອ້ ໂດຍ ໂດຍ ໂດຍ. ໂທ້ເນາະ ມີຄືກັນຮ້ານເນາະ ເຂົາເຈົ້າຕັ້ງຮ້ານຢູ່. ດົນແລ້ວບໍ່ ເຂົາຕັ້ງຮ້ານຢູ່ຫັ້ນ ຈັກປີແລ້ວ? 4-5 ປີແລ້ວເນາະ. ແຕ່ວ່າຢູ່ນີ້ນີ້ ຢູ່ນີ້ນີ້ດົນແລ້ວບໍ່ນີ້? ໂອ້ ດົນແລ້ວ. ໂອ້ ເວົ້າເລື່ອງຢູ່ນີ້ ແຕ່ເຂົາບໍ່ທັນເຮັດເຂື່ອນພຸ້ນ. ໂອ້ ແຕ່ຍັງເຂົາບໍ່ທັນເຮັດເຂື່ອນບໍ່? ໂດຍ ໂດຍ ໂດຍ. ຕາດົນເນາະ ຊິບໍ່ໄດ້ 10 ປາຍປີບໍ່? ໂດຍ ໂດຍ. ໂອ້ ຢູ່ດົນແລ້ວ ບ່າວຊີວ່າ ອັນນີ້ ບ່າວຊີບໍ່ຮູ້ເນາະວ່າ ເຂົາເຈົ້າມາຢູ່ພີ້ນີ້ ກຳລັງ 4-5 ປີໄດ໋ ແຕ່ວ່າຖາມເນາະ ນີ້ ບ່າວຊີກໍໄດ້ຖາມອາບາງຢ່າງເນາະ ເພິ່ນວ່າ 10 ກວ່າປີແຫຼະ ຕັ້ງແຕ່ເຂົາປົດປ່ອຍ ແຕ່ສະໄໝບູຮານ ສະໄໝສົງຄາມຕະກີ້ຕະກ່ອນເນາະ ເຂົາມາຢູ່ພີ້ ເພາະວ່າຍ້າຍມາແຕ່ບ້ານລະມອງເນາະ ສ່ວນຫຼາຍເຂົາເຈົ້າກໍມາຍ້າຍຢູ່ອັນນີ້ດິນພຽງ ຢູ່ເຂດພູວົງເນາະ ສ່ວນຫຼາຍໃນແຖວພູວົງໃນເຂດອັນນີ້ເຜົ່າເບຣົານີ້ແຫຼະເນາະ ເຂດຊົນນະບົດນີ້ຫຼາຍທີ່ສຸດ. ນີ້ເບິ່ງເອົາພີ່ນ້ອງເນາະ. ໂອ້ ແຖວນີ້ນີ້ເຮືອນຕິດກັນແລ້ວໄດ໋ນີ້. ຕໍ່ໄປຊິ ອັນນີ້ຊິໄດ້ເປັນໝູ່ບ້ານອີ່ຫຼີແລ້ວແຖວນີ້ນີ້. ນີ້ມີອັນນີ້ເນາະ ຮ້ານຂາຍອັນນີ້ໝາກໄມ້ເນາະ ຂະໜົມເຂົ້າຕົ້ມເຂົາກະເຮັດເນາະ ແບບຄືຢູ່ໃນເມືອງເນາະ. ເຂົາຂາຍຜັກຫຍ້ານາງນີ້ແຫຼະພີ່ນ້ອງນີ້ ຄືເຂົາເຮັດແບບໃນເມືອງໄດ໋ນີ້. ອ້າໂທ້ ບ່າວຊີກະຍ່າງມາແຕ່ພຸ້ນ ພຸ້ນ ແຕ່ອັນນີ້ເນາະ ໜ້າຜາພຸ້ນ ຄວາມມັນໄກນີ້. ປາໂທ້ ຢູ່ນີ້ກະມີເນາະ ຄົນຢູ່ມີແຕ່ເດັກນ້ອຍເນາະ ຜູ້ໃຫຍ່ຜູ້ແກ່ເຂົາເຈົ້າບໍ່ໄດ້ຢູ່ໄດ໋ນີ້ ເຫັນແຕ່ເດັກນ້ອຍເນາະ. ນີ້ ຢູ່ນີ້ກະສອງຫຼັງ ສາມຫຼັງເນາະ ສາມຫຼັງເຮືອນນີ້. ປາໂທ້ ອັນນີ້ກະຕິດກັນໄດ໋ນີ້. ໂອ້ ມີເລົ້າເຂົ້າອີກນີ້ ນີ້ເລົ້າເຂົ້າເນາະ ພຸ້ນ ເຂົາມຸງ ເຂົາບໍ່ໄດ້ເອົາອັນນີ້ໄດ໋ ສັງກະສີເນາະ ເຂົາເອົາໄມ້ເນາະ ເຮັດແບບອັນນີ້ ແບບກະເບື້ອງໄດ໋ນີ້. ໂອ້ ຄັກໆຢູ່ ຍັງໃຊ້ຊີວິດແບບດັ້ງເດີມເນາະ ແຕ່ກີ້ແຕ່ກ່ອນນີ້ແຫຼະນະ. ເບິ່ງ ໜຶ່ງ ສອງ ສາມ ສີ່ ຫຼັງຄາເຮືອນເນາະ ຫຼາຍຢູ່ນີ້ນະ. ມີຢູ່ບໍ່ຄົນຢູ່ເນາະ ຄືວ່າງຽບສະຫງັດ ບໍ່ຄ່ອຍມີຄົນຢູ່ເນາະ. ຝົນຕົກກະຢຸດແລ້ວພີ່ນ້ອງເອີຍ. ນີ້ ຍັງອີກໄກເນາະ ຊິຮອດອັນນີ້ຮ້ານ ເຂົາເຈົ້າຕັ້ງຮ້ານຢູ່ຫັ້ນເນາະ ຫຼາຍປີແລ້ວ ເຂົາຂາຍເຄື່ອງ ຂາຍເຂົ້າໜົມເຂົ້າຕົ້ມ ນ້ຳສົ້ມນ້ຳຫວານນີ້ແຫຼະເນາະ. ພຸ້ນນະ ບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງສ່ຳນີ້ໄປກ່ອນພີ່ນ້ອງເນາະ. ນີ້ ສວຍງາມຢູ່ບໍ່ພີ່ນ້ອງນີ້ ພາບບັນຍາກາດເນາະ ຢູ່ເຂດພູຫຼັກເກົ້າເນາະ. ໂອ້ໂທ້ ງາມໆ ດຽວບ່າວຊີກະຊິໄດ້ກັບຄືນພີ່ນ້ອງເອີຍເນາະ ເພາະວ່າບ່າວຊີກະໄວ້ລົດຢູ່ພຸ້ນ ຢູ່ບ່ອນເຂົາເຈົ້າອັນນີ້ ເຮັດວຽກເນາະ ເຂົາເຈົ້າໄດ້ເທອັນນີ້ ເທກັນເຈື່ອນເນາະ ແລ້ວກະໄດ້ເທປັບອັນນີ້ທາງບ່ອນມີບຸຍເນາະ ບໍ່ໃຫ້ມັນອັນນີ້ ບໍ່ໃຫ້ນ້ຳມັນເຊາະເນາະ. ເອົາເນາະ ໂທ້ ນີ້ ຄັກໆຢູ່ພີ່ນ້ອງເອີຍເນາະ. ຍັງບໍ່ທັນສຸດໃດ໋ພີ່ນ້ອງເອີຍ ໄລ່ມາແຕ່ພີ້ຍັງມີອີກໝູ່ບ້ານເນາະ ຍັງມີອີກເນາະ ເຂົາເຈົ້າຢູ່ ເພາະວ່າ ຄືບ່າວຊີວ່າອັນນີ້ເນາະ ວັງຢານີ້ ກະໄລ່ມາແຕ່ພູວົງເຮົາ ແລະມາພີ້ນີ້ມີແຕ່ໄຮ່ແຕ່ສວນເນາະ ແຖວອັນນີ້ແຄມທາງນີ້ແຫຼະ. ຄັກຢູ່. ເອົາເນາະ ພີ່ນ້ອງ ບ່າວຊີກະຊິໄດ້ກັບເນາະ. ອໍ ຍ່າງມາແຕ່ໄກແຫຼະພີ່ນ້ອງ ແຕ່ພຸ້ນເນາະ ແຕ່ບ່ອນເຂົາເຈົ້າເຮັດວຽກແຫຼະເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງ ແລ້ວກະຂອບຄຸນຫຼາຍໆ ພີ່ນ້ອງຝັ່ງລາວເຮົາ ແລະຝັ່ງໄທ ແລະຕ່າງປະເທດເນາະ ທີ່ເຂົ້າມາຮັບຊົມ ແລະມາຕິດຕາມ ມາເປັນກຳລັງໃຈໃຫ້ບ່າວຊີເນາະ. ບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງ. ດຽວເຈີກັນຄລິບຕໍ່ໄປເນາະ ບ່າວຊີກະຊິໄດ້ອັບເດດທຸກໆມື້ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ. ເອົາ ມື້ນີ້ເນາະ ບ່າວຊີກະອັບເດດພາບໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມທາງເຂດຊົນນະບົດເຜົ່າເບຣົາເນາະ ກະຄືຢູ່ເມືອງພູວົງ ແຂວງອັດຕະປືເດີ. ເຂດເມືອງພູວົງນີ້ມີແຕ່ເຂດຊົນນະບົດນີ້ຫຼາຍທີ່ສຸດພີ່ນ້ອງເອີຍ ມີແຕ່ເຜົ່າເບຣົາເຮົານີ້ແຫຼະພີ່ນ້ອງເນາະ. ໃຜສົນໃຈກະເມັ້ນມາເດີພີ່ນ້ອງເດີ. ນັ້ນບ່າວຊີກະອັບເດດພາບອັນນີ້ສວຍງາມຢູ່ບໍ່ພີ່ນ້ອງ ຢູ່ພູຫຼັກເກົ້າເນາະ. ແຕ່ວ່າພີ່ນ້ອງຝັ່ງໄທກະໄດ້ຖາມວ່າເຄີຍມາເນາະ ໄດ້ຍິນເຂົາເຈົ້າວ່າພູເກົ້າຫຼັກເນາະ ແຕ່ວ່າສ່ວນຫຼາຍນີ້ເຂົາເອີ້ນວ່າພູຫຼັກເກົ້າເນາະພີ່ນ້ອງ. ເອົາ ຂອບຄຸນຫຼາຍໆເດີຄັບ ບາຍບາຍ ເຈີກັນຄລິບຕໍ່ໄປພີ່ນ້ອງ.